ຮູ້ຈັກປະຫວັດຄວາມເປັນມາຂອງພະເຈົ້າໃຫຍ່ບ້ານຊຽງສ້ຽວ ເມືອງຍອດອູ ແຂວງຜົ້ງສາລີ ເຊິ່ງສັດທາໂດຍທ່ານ ສີວອນ ລີຈົງກວານ ແລະ ນາງ ຈັນດີ. ໄປເບິ່ງປະຫວັດເນາະ ທາງຫຼັງ. ອັນນີ້ແມ່ນເຈົ້າຂອງສັດທາ ທ່ານ ສີວອນ ລີຈົງກວານ ເນາະ ທີ່ເປັນເຈົ້າຂອງສັດທາໃຈໃຫຍ່ໃຈດີ ໄດ້ມາສັດທາພະເຈົ້າໃຫຍ່ຢູ່ບ້ານຊຽງສ້ຽວ ເປັນບ້ານແມ່ເຖົ້າ. ພະເຈົ້າໃຫຍ່ນີ້ກໍສ້າງຂຶ້ນໃນປີ ພ.ສ. 2553 ພ.ສ. 2010 ເດືອນ 6 ເນາະ ຂຶ້ນໄດ້ 15 ຄ່ຳ ວັນສາມໄຕ ກັດເມົາເຫືອກ ໄດ້ 27 ໂຕໄຕ ສັດທາແທນແກ້ວຂອງຊາວບ້ານຊຽງສ້ຽວ ເຊິ່ງສັດທາພະເຈົ້າໃຫຍ່ ນີ້ກໍແມ່ນທ່ານ ສີວອນ ລີຈົງກວານ ນາງ ຈັນດີ ຢູ່ທີ່ບ້ານຫາດຍາວ ເມືອງ ແລະ ແຂວງຫຼວງນ້ຳທາ. ຊ່າງແມ່ນທ່ານ ຄຳພົງ ສິນທິປັນຍາເນາະ ບ້ານຫຸມແບງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ເພິ່ນກໍມີເບີໂທຕາມນີ້ເນາະ ພີ່ນ້ອງເນາະ. ດຽວນີ້ກໍມີໂອກາດໄດ້ມາໄຫວ້ຂໍພອນພະເຈົ້າໃຫຍ່ ຢູ່ທີ່ບ້ານຊຽງສ້ຽວນີ້. ບັນດາທ່ານທີ່ໄດ້ມາຮອດມາເຖິງກໍສາມາດມາຂໍພອນເນາະ ຈາກພະເຈົ້າໃຫຍ່ບ້ານຊຽງສ້ຽວຂອງພວກເຮົາ. ນີ້ກໍໄດ້ມາກຽມຜາສາດ ຫົກຜາສາດ ທີ່ຈະກິນທານໃນມື້ອື່ນ ຢູ່ທີ່ບ້ານຊຽງສ້ຽວເຮົາ ພີ່ນ້ອງຊາວພຸດທະສາສະນິກະຊົນເຮົາກໍມາກຽມຫົກຜາສາດນຳກັນ. ຫົກຜາສາດເນາະ ໄດ້ລຽນກັນຢູ່ນີ້ ສາທຸນຳກັນ. ຮູບຊົງພາຍນອກ. ຊົມທິວທັດທຳມະຊາດ ມີນົກຮ້ອງອອນຊອນຢູ່ພີ່ນ້ອງເອີຍ. ແລ້ວນີ້ກໍຄືວັດບ້ານຊຽງສ້ຽວເດີ. ນີ້ກໍຄືທາງລົງເນາະ ໄປທີ່ບ້ານຊຽງສ້ຽວ. ນີ້ກົກໂພໃຫຍ່ ຢູ່ທາງຂຶ້ນວັດ. ນີ້ກໍເປັນທຳມະຊາດ. ໂອ້ ມີກົກດອກປີບ ກຳລັງບານ ກຳລັງງາມ ພີ່ນ້ອງ. ງາມແທ້ໃດ໋ ກົກດອກປີບນີ້ກໍ ແມ່ນໆ ເອີຍ ງາມໆໆ ໂອ້ ເອົາມາສຳພາດອັນພໍ່ເຖົ້າໜ້ອຍໜຶ່ງເນາະ. ເອົາ ພໍ່ເຖົ້າຊື່ຫຍັງ? ຊື່ເຖົ້າໄມ້ແກ້ວ ເຟີຍຄຳ. ພໍ່ເຖົ້າມາອາໄສຢູ່ບ້ານຊຽງສ້ຽວເຮົານີ້ດົນປານໃດແລ້ວ? ອໍ ແຕ່ເບື້ອງຕົ້ນກໍຫາເກີດຢູ່ນີ້ ຢູ່ກັບນີ້ ຄົນບ້ານຊຽງສ້ຽວນີ້ ອ້ອຍຕ້ອຍແຫຼະ. ດຽວນີ້ພໍ່ເຖົ້າໄດ້ຈັກປີ? ດຽວນີ້ໄດ້ 70 ປີເຕັມ. ອໍ ພໍ່ເຖົ້າໄດ້ 70 ປີ. ນີ້ປະຊາຊົນບ້ານຊຽງສ້ຽວແມ່ນເປັນເຜົ່າລືເຮົາໝົດເນາະ? ສ່ວນໃຫຍ່ແລ້ວເຜົ່າລື. ຖືສາສະໜາພຸດ. ສາສະໜາພຸດ. ເຖິງວັດບ້ານຊຽງສ້ຽວນີ້ ແຕ່ກ່ອນມັນມີບ້ານນາຄຳ ແລ້ວກໍບ້ານຊຽງປີຢູ່ທາງເໜືອ ມີຊຽງສ້ຽວ ຊຽງໄຈ ມັນສີ່ບ້ານ ເຂົ້າມາຮ່ວມກັນ ມາກິນມາທານຢູ່ວັດ ຮ່ວມກັນຢູ່ວັດຊຽງສ້ຽວນີ້. ເຈົ້າ ດຽວນີ້ຍັງຄົບສີ່ບ້ານຢູ່ບໍ່? ຍັງຄົບ ຄຸນຍັງມີ. ເຈົ້າ ເຈົ້າ ເພາະວ່າມາໂຮມເປັນອັນວັດແຫ່ງດຽວເນາະ. ໂຮມເປັນວັດແຫ່ງດຽວ ແລ້ວກໍມີອຸໂປ ອຸໂປແຖວອັນນັ້ນ ບ່ອນສັກສິດນະ ຜູ້ໃດເປັນຕຸປໍນີ້ແຫຼະ ແລ້ວກໍມາຮ່ວມກັນ ມີເດືອນດັບເດືອນປິງນີ້ ມາເຂົ້າຢູ່ນີ້ ທັງສອງສາມບ້ານ ອັນນ່າ ສີ່ບ້ານນີ້ນະ ມາເຂົ້າຮ່ວມກັນຢູ່ບ່ອນນີ້. ແຕ່ດຽວນີ້ມັນຍ້ອນສະໄໝສົງຄາມ ແລ້ວກໍມາເປ່ເພໝົດ. ແລ້ວຕອນນີ້ວ່າຊ່າງຊິປັບແປງຂຶ້ນໃໝ່. ເຈົ້າ. ແລ້ວທາງກູດີວິຫານແດ່ ເພາະມັນແຄບໂພດ. ສະໄໝນີ້ຄົນຫຼາຍມາ ລູກຫຼານຜູ້ໃດກໍພາກັນພັດທະນາ ສ້າງບ້ານແປງເມືອງແລ້ວ ຊັ້ນນີ້ເຮືອນ ເຈົ້າ. ມາທີ່ປັບປຸງທີ່ສ້າງໃໝ່ ໄດ້ກຳລັງກຽມໃໝ່ແລ້ວນີ້. ອໍ ນີ້ເຂດນີ້ໃໝ່ໆ ທີ່ສ້າງ ອັນນັ້ນ ເປັນອັນ ເປັນອັນປະຊາຊົນສີ່ບ້ານເຮົາຮ່ວມແຮງຮ່ວມໃຈກັນເນາະ. ເຈົ້າ ເຈົ້າ ຈະປັບປຸງອັນນ່າ ປະຕິສັງຂອນ ແມ່ນ ອັນນ່າ ວັດຄືນໃໝ່ເນາະ. ແມ່ນໆ. ສ້າງທຳອິດແມ່ນປີໃດ? ວັດເຮົາ ພໍ່ເຖົ້າກໍຈຳບໍ່ໄດ້ແລ້ວ ອັນນີ້ສ້າງໃນປີໃດ. ອັນນີ້ ພໍ່ເຖົ້າເກີດມາຫາເຫັນເນາະ. ເກີດມາຫາເຫັນແລ້ວ. ຖາມຄົນເຖົ້າ ຄົນພໍ່ ອີ່ພໍ່ອີ່ແມ່ ເຂົາເຈົ້າກໍບໍ່ຮູ້ແລ້ວ. ເຈົ້າ ເຈົ້າ ເຈົ້າ. ແຕ່ວ່າກົກປີບນີ້ກໍເກີດເຫິງແລ້ວເນາະ. ເກີດກ່ອນພໍ່ເຖົ້າເນາະ. ແຕ່ກ່ອນນີ້ກໍຢູ່ນີ້ ວັດຮ້າງ ວັດແຕ່ຢູ່ນີ້ກ່ອນນີ້ນະ. ວ່າ ອັນນີ້ເປັນວັດຮ້າງ. ໂອ້ ວັດຮ້າງ ມັນທຳອິດຢູ່ນີ້. ຍ້າຍຈາກຕົວນີ້ແລ້ວຈຶ່ງມາຢູ່ຕົວນີ້ ມາສ້າງຕົວນີ້. ເຈົ້າ. ສະຖານທີ່ຢູ່ນີ້ມັນກໍບໍ່ເໝາະເນາະ. ສະຖານທີ່ຢູ່ນີ້ມັນບໍ່ເໝາະ. ພໍ່ເຖົ້າມີຄວາມຮູ້ສຶກແນວໃດ ໄດ້ມາອາໄສຢູ່ບ້ານຊຽງສຽວ ແລ້ວກໍວັດສັກສິດເຮົາ? ໄດ້ມາຢູ່ບ້ານຊຽງສຽວ ນີ້ວັດວາອາຮາມໄດ້ສ້າງຕັ້ງຂຶ້ນມາ ອັນນີ້ກໍຮູ້ສຶກວ່າ ອັນໜຶ່ງກໍຄວາມກ້າວໜ້າຂອງບ້ານເຂົາ ສອງ ອັນສອງກໍລູກຫຼານບ້ານໂຂງ ຜູ້ໃດກໍແຜ່ຂຶ້ນ ຄົນຂຶ້ນມາເຢດຸນກໍມາ ກໍອັນພັດທະນາແບບກິນທານ ອັນນ່າ ວັດບ້ານຊຽງສຽວນີ້ ກໍມາກໍວ່າມີຄວາມສຸກ ລຸງຮຸ່ງເຮືອງເຫຼືອມ. ອັນບໍ່ດີນີ້ ອັນຈຸດບໍ່ດີມັນນີ້ ມັນມີເປັນນ້ອຍ ອັນດີຫຼາຍ. ເຈົ້າ ເຈົ້າ. ອັນເຕີບໃຫຍ່ໃຫຍ່ໂຕຂອງລູກຫຼານບ້ານຊ່ອງກໍມາກິນມາທານນີ້ ຜູ້ໃດກໍມີຄວາມຢູ່ດີມີສຸກ ແລ້ວກໍຜູ້ເຖົ້າກໍຮູ້ສຶກວ່າດີອົກດີໃຈ ນຳລູກຫຼານບ້ານໂຂງແດ່ ເຈົ້າ ນຳເຖົ້າ ນຳຊົນໂຕ ນຳເຖົ້ານຳແກ່ທາງບ້ານໄຊຊອງ ເອົາກັນສ້າງວັດສ້າງວາຂຶ້ນມາແນວນີ້. ດີອົກດີໃຈທີ່ວ່າໄດ້ນັບຖືສາສະໜາພຸດເຮົາເນາະ. ເຈົ້າ ເຈົ້າ. ເຈົ້າ ເອົາ ຂອບໃຈ ຂອບໃຈ. ເຈົ້າ ເຈົ້າ ເຈົ້າ. ເນາະ ພາບັນດາທ່ານມາຊົມທິວທັດທຳມະຊາດບ້ານຊຽງສຽວເຮົາ. ນີ້ພູປ່າປ່າດົງທາງນັ້ນກໍງາມເນາະ. ງາມ. ນີ້ຄືທາງເຂົ້າບ້ານ. ອັນນີ້ກໍພູພະບາດ. ທ່ານ ຢູ່ພຸ້ນແມ່ນພູພະບາດເນາະ. ພູພະບາດ ພະບາດແກ້ວຜາຫຸ່ມ. ໂອ້ ຊື່ມັນນະ ຕົງນັ້ນນະ. ຢູ່ໄກໆພຸ້ນແມ່ນ ຢູ່ໄກພຸ້ນແຫຼະ. ມີພູພະບາດ ມື້ກິນທານຢູ່ພຸ້ນເປັນທຸກໆປີເນາະ. ຈັດຂຶ້ນແຕ່ລະປີ ເດືອນ 4 ແຮມ 8 ຄ່ຳ ແຕ່ລະປີ ມື້ທານ. ຢູ່ເທິງພຸ້ນໄດ້ຍິນວ່າມີນ້ຳບໍ່ສັກສິດບໍ່? ມີນ້ຳບໍ່ສັກສິດ ນ້ຳບໍ່ສະອາດ. ເຈົ້າ ເຈົ້າ. ມີໂອກາດກໍຂຶ້ນມາກິນມາທານນຳ. ເຈົ້າ ເຈົ້າ. ເພິ່ນເອີ້ນວ່າທານພະເຈົ້າພະບາດຫວາ? ພະເຈົ້າພະບາດ. ໂອເຄ ເດືອນ 4 ທຸກໆປີ. ມື້ເດືອນ 4 ເພັງອະ ເດືອນ 4 ແຮມ 8 ຄ່ຳ. ເດືອນ 4 ແຮມ 8 ຄ່ຳ. 8 ຄ່ຳ. ໃນບ້ານຊຽງສຽວເຮົາປັດຈຸບັນມີຈັກຫຼັງຄາ? ໂອ້ 100 ປາຍແລ້ວ. 100 ປາຍແລ້ວເນາະ. 100 ປາຍ. ນັບປີກໍນັບເພີ່ມຂຶ້ນ ຄົນໃນເມືອງເຮົາເນາະ. ແລ້ວກໍນັບຈາກອັນບ້ານຊຽງສຽວເຮົານີ້ເມືອຫາຈຸດຊາຍແດນລາວຈີນ ດ່ານລ້ານຕຸຍກໍປະມານ 12 ກິໂລເນາະ. 12 ກິໂລ. ທ່ຽວມາຊົມມາແວ່ມາຢາມເດີພີ່ນ້ອງເດີ. ເອົາເທົ່ານີ້ກ່ອນເນາະ. ມື້ໜ້າລະຄ່ອຍມີຄລິບດີໆມາຕ້ອນອີກ.